ສາເຫດສາວແພມໄຄເນາະ ອົກຫັກຈາກບ່າວໄທວ່າຊັ້ນ ແມ່ນບໍ່ສາວແພມ? ເປັນໃດ ເລີບຢູ ຄິດຮອດບ່າວໄທແຮງທາງໃດແຫຼະ? ໜ້າຮັກແລ້ວໄດ໋ສາວແພມ ງາມຂຶ້ນນັບມື້ແລ້ວພີ່ນ້ອງທ່ານຜູ້ຊົມເນາະ ສາວຜູ້ໄທ ເມືອງສະພອນເດີພີ່ນ້ອງເດີ. ນ້ອງເຮັດໃຫ້ລູກກິນແມວ. ຄັບ ທັກທາຍສະບາຍດີຍາມແລງທຸກຄົນ. ມື້ນີ້ກະຍາມຄ່ຳໆເນາະ ຫຼັງຈາກອັນແກ້ຂ່າວມາໃໝ່ໆ ສາວແພມຈັດໄປມື້ນີ້ ຈັດໂປຣໂມຊັນເນາະ ສາວແພດ ສາວແພມ. ບໍ່ຮູ້ວ່າໄດ້ເຮັດຫຍັງກິນຫຍັງ ອັນນັ້ນຄືວ່າເມນູອີ່ຫຍັງ ອີ່ຫຍັງອັນນັ້ນນະ ມີຫຍັງ ແກງຈີນ ຕີນໄກ່ອາຍຶງ ເອົາອາຍຶງ ເຂົາເອີ້ນວ່າຫຍັງ ຕົວ ພາສາໄທນັ້ນນະ ອາຕ້ວຍ ໄກ່ອາຕ້ວຍ ອາຕ້ວຍ ແມ່ນບໍ່ ເຮັດ ນີ້ນະ ພາບບັນຍາກາດເດ້ ສາວແພດນັ້ນເຮັດຫຍັງນະ? ປາດຮອດດອກ ປາດຮອດດອກ ປາດເດີ ໄດ້ກິນດູຢູ່ ໂອ້ໂຫ ຜັກ ນຶກ ເອົາໄກ່ ເລັບດອງ ເອີ້ນອີ່ຫຍັງ ເຊໂຊນບໍ່ ເອີ້ນວ່າ ເຂົ້າໄກ່ ບໍ່ແມ່ນອັນໂຊນນັ້ນ ສາວແພມນັ້ນ ໂຫເຊແລ້ວຈັກເນາະ ຈັກເຊບໍ່ເຊຈົນຫັກ ເຊໂຊນນັ້ນໃດ ລົດໄຖເຂົ້າໂຫມັນນີ້ພີ່ນ້ອງເອີຍ ຄັນເຫຼວມັນຜິດປົກກະຕິ ເກີບແຄວີ ໃສ່ປາດຢູ່ບໍ່ນີ້ກະ ສາວແພມຂັບເນາະພີ່ນ້ອງເອີຍ. ເຫດການບໍ່ຄາດຄິດເນາະ ຖ່າຍບໍ່ທັນອັນນີ້ກໍໄດ້ ເພິ່ນຍ້ອນເປັນຫ່ວງສາວແພມເນາະ ເພິ່ນຂັບລົດແກ່ເຂົ້າບັກໜັກໆ ທ່ານຜູ້ຊົມ. ສອງສາວໂສດເຮັດຢູ່ເຮັດກິນມື້ນີ້ກໍໄດ້ເນາະ. ມາຕິດຕາມຊົມນຳກັນທ່ານຜູ້ຊົມເນາະ ບັນຍາກາດຍາມຄ່ຳໆເດີມື້ນີ້ ຍາມກາງຄືນໄດ໋ພີ່ນ້ອງເອີຍ. ປາດ ປາດ ປາດເນາະ ນີ້ແຫຼະບັນຍາກາດເນາະ. ຕອນນີ້ກຳລັງຕັດເລັບຕີນໄກ່ ຄັນມັນບໍ່ຕັດເອາະນະ ມັນບໍ່ແຊບບໍ່ສາວແພມ? ແຊບຄືດຽວ. ຮະ? ແຊບຄືດຽວ. ໂອ້ ໄດ້ຍິນແຕ່ສຽງລົດໄຖໄດ້ຢູ່ເຮືອນແລ້ວນີ້ພີ່ນ້ອງເອີຍ ຈັກໜ້ອຍຈັກມື້ ອັນນີ້ກໍຄ່ຳແລ້ວພີ່ນ້ອງເອີຍ. ບັນຍາກາດເນາະ ໄປໄດ້ນອນບ້ານເພິ່ນແລ້ວ. ແຕ່ສາວແພດເພິ່ນຍິ້ມດີຂະໜາດໃດ ສາວແພດ. ເນາະ ແມວກໍລຸໆລາຍໆ ຈະເບິ່ງແມ່ ແມວຄາບໄປກິນຈະໄດ້ສາວແພດເດ້. ແມ່ນໄມ້ຫຼືບໍ່ ໂຫເປັດຫັ້ນນະ ຫັ້ນ ເອົ້າ ປີ້ງໂຫເປັດອີກບໍ່ນີ້ ປະໂທ້ ໄດ້ແນວແຊບແທ້ຫວາ. ໃຄລະແມວບໍ່ຄາບໄປກິນກ່ອນນະ. ອາລົມດີເນາະ ສາວແພດນີ້ເນາະ. ສອງສາວໂສດພີ່ນ້ອງເອີຍ. ຮູ້ຂ່າວແລ້ວພີ່ນ້ອງເອີຍ ສາເຫດສາວແພມໄຄເນາະ ອົກຫັກຈາກບ່າວໄທວ່າຊັ້ນ ແມ່ນບໍ່ສາວແພມ? ເປັນໃດ ເລີບຢູ ຄິດຮອດບ່າວໄທແຮງທາງໃດແຫຼະ? ຮະ? ບໍ່ໄດ້ບອກບໍ່? ບໍ່. ທາງຈັງຫວັດໃດ? ຮູ້ແຕ່ວ່າຜູ້ບ່າວຝັ່ງໄທ. ຜູ້ບ່າວຝັ່ງໄທ. ໂອ້ຍ ເປັນໄອບໍ່ດີແລ້ວເນາະ ໄອເລີບຢູ ພີ່ນ້ອງ ຄິດຮອດຜູ້ບ່າວຝັ່ງໄທ. ມື້ກ່ອນກໍແຊັດຫາທັກຫາຢູ່ວ່າຊັ້ນ ນີ້ກໍຮູ້ຂ່າວ ຮູ້ຂ່າວເນາະ ຕົວສາວແພມແລ້ວກໍໄປເລີຍພີ່ນ້ອງເອີຍ. ຈັກຊິເຮັດຈັ່ງໃດເນາະ ນີ້ແຫຼະ. ແຖມມາເມີຍເຍາະເປົ່າເຂົ້າເປົ່ານ້ຳ ກ່ຽວເຂົ້າກ່ຽວນ້ຳກໍເລີຍໄຄເນາະ ຫາກະດີໄຄນີ້ພີ່ນ້ອງ. ອົກຫັກຈາກບ່າວໄທວ່າຊັ້ນ. ໂອ້ ສາວແພດ ສາວແພດນະ ບໍ່ມີຄູ່ນຳເຂົາດອກ ສາວແພດ. ໜ້າຮັກແລ້ວໄດ໋ສາວແພດ ງາມຂຶ້ນນັບມື້ແລ້ວພີ່ນ້ອງທ່ານຜູ້ຊົມເນາະ ສາວຜູ້ໄທ ເມືອງສະພອນເດີພີ່ນ້ອງເດີ. ໄປກາຍມາກາຍກໍແວະມາທັກທາຍໄດ້ເນາະ. ໂອ້ ແມ່ເຖົ້າກໍເຮັດເບີນເທີນຢູ່ໄດ໋ ຖ້າກິນໄດ໋ແມ່ເຖົ້າກໍ ສ່ວນຫຼາຍແຕ່ລູກໃຫຍ່ມານີ້ກະສະດວກສະບາຍໄດ໋ ແມ່ເຖົ້າກໍບໍ່ຄ່ອຍໄດ້ເຮັດກິນນະພີ່ນ້ອງເອີຍ. ແຕ່ວ່າຍາມມື້ເຊົ້ານີ້ລາວຈະລຸກໜຶ້ງເຂົ້າຕະຫຼອດ ລູກສາວບໍ່ແພ້ເນາະ ເນື່ອງຈາກຫາມນີ້ເລີກກໍມີຟັງ ນີ້ແຫຼະຕາມພາສາຜູ້ເຖົ້າເພິ່ນເນາະ. ນະ ຂ້ອຍຖືມາ ຂ້ອຍໄວ້ຢູ່ຫ້ອງນ້ຳ. ຈະໄດ້ກິນແນວແຊບແລ້ວສາວແພມມື້ນີ້ເນາະ. ເຄີຍກິນຢູ່ບໍ່? ເຄີຍຢູ່. ກິນຕະຫຼອດ? ບໍ່ ດົນໆກິນເທື່ອໜຶ່ງ. ອັນນີ້ກໍໄດ້ຍ້ອນເງິນຂາຍເຂົ້ານຳບໍ່? ຈະໄດ້ກິນໄດ້. ຄັນບໍ່ຂາຍເຂົ້າກໍບໍ່ໄດ້ກິນ. ຈັດໂປຣໂມຊັນເນາະ ຊຸດພິເສດ. ຜິດຫວັງຈາກບ່າວໄທ ໄຂ່ຟາດລົງພີ່ນ້ອງ ຈັກມື້ໄຂ່ ຫ້າມື້ພຸ້ນບໍ່? ບໍ່ໄດ້ມາຫົກເຈັດມື້ແລ້ວນີ້ກະ ຕັ້ງແຕ່ວັນທີ 14. ເນາະ ໄຂ່ຫັ້ນໃດ ເອີ້ນຂາໄກ່ເດ້. ເອີ້ນຂາໄກ່. ໂອ້ ມີຜູ້ຮູ້ຈັກອີກພີ່ນ້ອງເນາະ ມີນາຍແປພາສາມາອີກ ເຂົາເອີ້ນຂາໄກ່ ຕີນໄກ່ເນາະ ບ້ານຜູ້ໄທເຂົາເອີ້ນອາຈຶງ. ນີ້ພາບບັນຍາກາດໃນຍາມແລງໆ ກຳລັງເຮັດຢູ່ເຮັດກິນພີ່ນ້ອງເອີຍ ເມື່ອຍມາແຕ່ຂົນເຂົ້າຂຶ້ນເລົ້າເນາະ ສາວແພມໄດ້ເຂົ້າຫຼາຍປີນີ້ ໄດ້ເປັນ 100 ສອບພີ່ນ້ອງເອີຍ. ກໍເລີຍຂາຍສີ່ຫ້າສອບເນາະ ອັນນັ້ນກໍເອົາໄວ້ກິນຢາຍພີ່ຢາຍນ້ອງໄດ໋. ສັດທານ້ຳໃຈດີເດ້ ເຜົ່າຜູ້ໄທແທ້ນີ້ ຢາຍກັນພີ່ນ້ອງເອີຍ ເຂົ້າປຸເຂົ້າກໍເນາະ. ນີ້ເຫັດພ້ອມໄດ໋ພີ່ນ້ອງ ເຫັດເຂັມເນາະ ເຊັນລອນ. ຈະຄ່ຳໆນະ ເຮົານະ ເຂົາມາເອົາ. ຄັກຫຼາຍ ຄັກຫຼາຍ. ເຂົາມາກາງຄືນເລີຍ. ເປັນຫຍັງແມ່ນ ບັນຍາກາດເນາະ. ອັນນີ້ຄືແຕ່ໜ້າຂຶ້ນລາວ. ບໍ່ຄືກັນເນາະ. ໂອ້ ແມ່ນໜ້າຕົວເອງ ຫຼືໜ້າຜູ້ອື່ນ ແມ່ນໜ້າຕົວເອງກໍຂາຍ. ແຕ່ມານີ້ຍັງບໍ່ເຫັນຜູ້ບ່າວຜູ້ແພ້ວມາຫຼິ້ນເລີຍ ນຳສາວແພ້ມນີ້ພີ່ນ້ອງເອີຍ. ມາຂົນເຂົ້າຊ່ອຍກໍມີແຕ່ຍາດຕິພີ່ນ້ອງເນາະ. ໂອ້ຍ ຄືວ່າງາມຢູ່ ຄືເຫັນນະພີ່ນ້ອງເອີຍ ເລັງແຕ່ລູກເອີຍເນາະ ຂະມຸກຂະມຸມຢູ່. ຈົນຈ່ອຍເພິ່ນວ່າ ຄິດໄປຫຼາຍໃຈແຮ່ງທໍ້ ຄິດຮອດບ່າວໄທຈັກຈັງຫວັດເລີຍຊັ້ນແຫຼະພີ່ນ້ອງເອີຍ. ຕັ້ງແຕ່ບ່າວຜູ້ໄທມາເອົາເຟສກໍຫຼາຍຄົນຢູ່ເນາະ ບາງຄົນກໍຕົວະຕົ້ມສາວແພ້ມຊ້ຳ. ນາຍດູຕົນສົງສານພີ່ນ້ອງເອີຍເນາະ ເຮັດຈັ່ງໃດ. ພາບບັນຍາກາດໃນຍາມແລງໆ. ໂອ້ ສາວແພັດກິນຫຍັງນະ? ປາດເຕີ ເອົາໃຫ້ແມວນຳແດ່ນະ ຫຼືວ່າເກີຕ່າງຫາກບໍ່ແມວນະ? ເກີຕ່າງຫາກ. ເຈົ້າບໍ່ກິນບໍ່? ກິນໄດ້ໄໝ? ໂອ້ ທາງນີ້ກໍດີໃຈ ອັນນີ້ເອື້ອຍໃຫຍ່ເພິ່ນມາຢາມເນາະ ແຕ່ລະມື້ກໍບໍ່ຄ່ອຍເຫັນເນາະ. ມາແຕ່ທາງເລີນີ້ ມາແຕ່ພຸ້ນແຫຼະ ທາງເມືອງໄຊບົວທອງພຸ້ນ. ເມືອງໄຊບົວທອງ ດິນແດນພະທາດໂພນເນາະ. ໄຊບົວທອງ ໄກບໍ່ແຕ່ພະທາດໂພນ? ໂອ້ຍ ຂີ່ລົດປະມານຊົ່ວໂມງພຸ້ນແຫຼະ ຈັກຫຼັກບຸ ບໍ່ຈື່. ຈັ່ງໄປຮອດພະທາດໂພນນະໄດ໋. ບໍ່ແລະ ກາຍພະທາດໂພນແລ້ວ ເມືອບ້ານໂພນຄູນ. ຈັ່ງອັນປະມານຊົ່ວໂມງໜຶ່ງພຸ້ນກາຍໄປນະ. ເອີ ຊິປະມານຊົ່ວໂມງນີ້ແຫຼະ ມາຮອດແລ້ວ. ໄກເນາະ. ກໍບໍ່ໄກປານໃດ. ເອົ້າ ສາວແພ້ມມາກິນຕອນໃດນີ້ ວ່າມາກິນແລ້ວນີ້. ໂອ້ ທັງແມວທັງຄົນເຮັດ ເອົາບຶດຈຳບຶດພີ່ນ້ອງເອີຍ. ເຕີ ສອງສາວທັງແມ່ເຖົ້າພ້ອມເຮັດກິນ. ແຕ່ສາວແພັດກິນໜ້າຮັກຫຼາຍພີ່ນ້ອງເອີຍ. ໄປເປີຍຍາມກິນກໍໄດ້ເນາະ ມີອາລົມຍິ້ມຫົວເນາະ. ເອົ້າ ພີ່ນ້ອງມາຖາມ ປັ້ນເຂົ້າໃຜ? ໃຜ? ຈັກແຫຼະ ເຂົາມີຜູ້ບ່າວເຮີ້ຍ ເຂົາກໍໄປຫາຜູ້ບ່າວແຫຼະ ນີ້ບໍ່ມີຜູ້ບ່າວນີ້. ແມ່ຍັງບໍ່ຢາກໄດ້ລູກເຂີຍໃດ. ໃຜວ່າ ວ່າບໍ່? ໃຜຊະ? ຮະ? ກິນບໍ່? ມັນນະ ສະໝອງມັນນະ ມີແຕ່ວ່າກິນແຕ່ມັນໄປ ແຕ່ມັນຕົກ. ພາກັນກິນຫຍັງແຊວໆນີ້ຮະ? ເອົາມີດມາຊິປາດໃຫ້ນີ້. ກິນຫົວເປັດ ກິນຫົວເປັດ. ໂອ້ຍ ຫົວເປັດຖ້າຫຍັງ? ຖ້າບີ ບໍ່ຖ້າ ບໍ່ໄດ້ຖ້າເລີຍ. ແຕ່ແຊບຕະໂນ່ເດ້ ບີເປັດຫາຍ. ກະແຊບມາແລ້ວວ່າ ເບິ່ງ ຊິ ກິນ ກິນ ກະແຊບເນາະ. ດົນຈະໄດ້ມາຢ້ຽມມາຢາມເທື່ອໜຶ່ງພີ່ນ້ອງ ຈັດໂປຣໂມຊັນເນາະ ໃນກິນ. ນີ້ແຫຼະເນາະ ພີ່ນ້ອງ. ເສສວນເນາະ. ເສສວນອາຫານ ກະໜຶ້ງເຂົ້າແລ້ວນີ້ ອັນນີ້ເປັນຂ່າເນາະ. ເຜົ່າຜູ້ໄທຫັ້ນຈະມີຂ່າເດີທ່ານຜູ້ຊົມເນາະ ຫິ້ງຫອຍຕິບເຄາະຕິບເຂົ້າ ຢ້ານມົດຂຶ້ນໄດ໋. ນີ້ແຫຼະພາບບັນຍາກາດເນາະ ຍາມແລງໆ ທີ່ເຮືອນຄົວສາວແພ້ມ ຢູ່ເຮືອນສາວແພ້ມເນາະ. ຊິລ້າງຢູ່ຕິບໍ່? ຍັງບໍ່ລ້າງ. ແມ່ກໍເປັນຫວັດເປັນໄອຍັງບໍ່ດີຢູ່ ເປັນໄອນຳລູກອີກ. I love you ບໍ່ນີ້ກະ. ໂອ້ຍ ເປັນໄອເນາະ ເຮັດແນວໃດເນາະ. ຫາຍດີໄວໆ ເປັນໄອໝົດຄອບຄົວພີ່ນ້ອງເອີຍ. ເປັນພະຍາດພະເຍົາແຫຼະ ໄຂ້ຫວັດໃຫຍ່ ບໍ່ຢາກໄປກວດຢູ່ບໍ່ສາວແພ້ມ? ບໍ່ ບໍ່ໄດ້ໄປເລີຍ. ເນາະ ຄາແຕ່ວຽກແຕ່ງານ. ປະໂທໂທ ໝໍ້ໃຫຍ່ແທ້ທ່ານຜູ້ຊົມ. ໄປກິນ ໄປກິນໃສ່ກັບເບີ ວ່າຊິມ່ວນຄ່ະ. ປາດເຕີ ສາວເພັດຂູດມະພ້າວ ທ່ານຜູ້ຊົມເນາະ. ບໍ່ ສາວເພັດ ເຈົ້າຂູດເຮັດຫຍັງມະພ້າວນະ? ເຮັດບັ້ງເຂົ້າຫຼາມ. ເອົາຫຍັງຂູດນະ? ເອົາກະຕ່າຍ. ເອົາ ເຈົ້າຈັບກະຕ່າຍທັນຊິບໍ່? ກະຕ່າຍເຫຼັກເນາະ. ໂອ້ຍ ກະຕ່າຍເຫຼັກພີ່ນ້ອງເອີຍ. ກິນມະພ້າວເນາະ ກະຕ່າຍນີ້ເນາະ. ລະວັງມັນກິນມືຈະໄດ້ຫັ້ນນະ. ນີ້ແຫຼະທ່ານຜູ້ຊົມ ບັນຍາກາດເຮືອນສາວເພັດ ຫຼັງຈາກເຮັດຢູ່ເຮັດກິນເນາະ ລໍຖ້າກະຂູດມະພ້າວ. ເຈົ້າຊິເຮັດຫຍັງ ຂູດມະພ້າວໃສ່ຫຍັງ? ເຮັດບັ້ງເຂົ້າຫຼາມ ໃສ່ບັ້ງເຂົ້າຫຼາມ. ເຮັດບັ້ງເຂົ້າຫຼາມ. ໂອ້ ເຈົ້າຊິເຮັດບັ້ງເຂົ້າຫຼາມເຂົ້າກ້ຳບໍ່ນີ້? ປາດເຕີ ບໍ່ເມືອແລ້ວ ຊະມື້ນີ້ກິນກັບບັ້ງເຂົ້າຫຼາມກໍແລ້ວຂ້ອຍ. ມາເຮືອນສາວເພັດສາວແພ້ມນີ້ທ່ານຜູ້ຊົມ ມີແຕ່ແນວແຊບໆເນາະ ບັນຍາກາດ. ໂອ້ ຂູດມະພ້າວພີ່ນ້ອງເອີຍນີ້ເນາະ. ເອົ້າ ກິນມືເຈົ້າແລ້ວບໍ່? ຍັງໄດ້ ອະເລ ຄືນເລີຍບາດນີ້ ຄືນເລີຍພີ່ນ້ອງ ຄືນກອງເລີຍ ຜູ້ຊົມ. ເບົາໆ ຢ່າເນັ້ນແຮງ. ມີລາຍອີກເຊ. ຮັລໂຫຼ ເຈໂຈນແລ້ວມັນບໍ່ ເອົາຜັກລົງບໍ່ນີ້ ສາວແພ້ມ? ໂອ້ ຜັກເຕັມຊ່າງທ່ານຜູ້ຊົມ. ໃກ້ແລ້ວ ໃກ້ແລ້ວ. ໃສ່ເຫັດ. ຄັກໆໆໆ ບັນຍາກາດເຮືອນສາວເພັດນີ້ພີ່ນ້ອງ ສາວແພ້ມເນາະ. ໂອ້ຍ ລົງຕະຫຼອດຊ່ອງພີ່ນ້ອງເລີຍ ລົງກັນຕະຫຼອດທ່ານຜູ້ຊົມ. ບັນຍາກາດມື້ນີ້ເຮັດກິນຫຍັງເກາະນີ້ນະ? ຈຸ່ມຈີນເສໂຊນ. ໂອ້ ຈຸ່ມຈີນເສໂຊນ. ໂທ້ ບໍ່ແມ່ນຈຸ່ມລາວນະ. ຈັກໜ້ອຍໄປຮອດຈຸ່ມຫວຽດແລ້ວເນາະ. ກິນບໍ່ປີ້ງກະຕ່າຍ? ຮະ? ປີ້ງກະຕ່າຍກິນບໍ່? ບໍ່ກິນ. ຍ້ອນວ່າກຳລັງຂູດຢູ່ເນາະ ຕອນນີ້ເນາະ. ບັນຍາກາດພີ່ນ້ອງເອີຍເນາະ ນີ້ແຫຼະທ່ານຜູ້ຊົມ ເບິ່ງສອງສາວເຮັດຢູ່ເຮັດກິນແຕ່ລະມື້ແບບນີ້ແຫຼະ ວິຖີຊີວິດປະຈຳວັນຂອງສອງສາວໂສດເນາະ. ເຮັດຢູ່ເຮັດກິນຄ່ຳມາແລ້ວກໍໄດ້ ແຕ່ກະເປັນມື້ພິເສດໄດ້ ຈັ່ງໄດ້ນີ້ຂາຍເຂົ້າໜ້າປີເນາະ ຈັ່ງໄດ້ກິນອັນເສໂຊນ ເສຫຍັງ ເສໂຊນ ເສໂຊນ ເສຈີນບໍ່? ຈັກໂຊຫຍັງແຫຼະ ອັນຈັກເສຫຍັງແຫຼະ ບໍ່ແມ່ນເສຊຳຊອຍ ເສຈຳພອນດອກ ເສໂຊນ. ເສໂຊນ ເສໂຊນ ຫຍ້າມັນຫຼາຍ. ເສໂຊນບໍ່ຄືນີ້ ພີ່ນ້ອງເອີຍເນາະ. ພາບບັນຍາກາດໃນຍາມຄ່ຳໆນະ. ໂອ້ ເປັນຫຍັງນີ້ສາວເພັດ ເຫັດເຂັມ ສາວແພ້ມ. ໂອ້ ອັນນັ້ນກໍຂູດກະຕ່າຍ ຂູດມະພ້າວເນາະ ເອົາກະຕ່າຍຂູດມະພ້າວ ແຕ່ຫຼັກໆກໍໃຊ້ໂດຍເຫື່ອແຮງຄົນເນາະ. ອັນນີ້ເປັນວິຖີຊາວບ້ານ ນ້ອງເອີຍເນາະ. ໂອ້ ບັກໃຫຍ່ເຕັມສາມກະລະມັງທ່ານຜູ້ຊົມ. ເປັນຕາແຊບນຳສາວແພັດ ແລະ ສາວແພ້ມເນາະ. ບໍ່ໄດ້ເຊັດໃດ ພີ່ນ້ອງເອີຍເນາະ. ນີ້ບໍ່ ບໍ່ໄດ້ເຊັດ. ເຕັມໝໍ້ແລ້ວ ຊິໝົດຢູ່ບໍ່ສາວແພ້ມ? ພີ່ນ້ອງຍັງຊິມາກິນບໍ່ນີ້ ຈັກໜ້ອຍນີ້? ບໍ່ພໍ ບໍ່ພໍ. ຈຸອັນຄົນເຂົ້າຄົນນ້ຳໄດ້ມາກິນໄດ້ຈັກໜ້ອຍເນາະ. ແມ່ນ. ຊອຍດຽວເນາະ. ໂອ້ຍ ກະດີໃຈນຳສາວແພ້ມສາວແພັດຢູ່ທ່ານຜູ້ຊົມເນາະ ເວລາມາຢ້ຽມຢາມຖາມຂ່າວນີ້ ເວລາມີວຽກມີຫຍັງເນາະ. ນອີກແລ້ວນີ້. ມີຄົນມາຊ່ອຍຫຼາຍໆເດ້ ອັນແກ່ເຂົ້າມື້ນີ້ກະທ່ານຜູ້ຊົມເນາະ ຄືເຫັນແລ້ວພຸ້ນ ຍັງໄປລ້າງເລີຍ ສາວແພມ ສາວແພັດນີ້ກະສາວງາມບ້ານປ່າ ຊ້າງເພີກໃນປ່າເລິກ ເລິກຈົນເຂົາແນມບໍ່ເຫັນເນາະ. ແຖມຊ່ວງນີ້ອົກຫັກຈາກຜູ້ບ່າວຝັ່ງໄທອີກທ່ານຜູ້ຊົມ. ຕົວະໃຫ້ແຊັດໃຫ້ທັກແລ້ວພັດອົກຫັກຈົນໄຂ້ຟາດລົງ ນ້ອງເອີຍ. ແຖມເຮັດວຽກອີກນັ້ນ ໃຜໂທມາບາດນີ້ເຮັດ ຂ້ອຍນີ້ໄດ້ໄປເອົາແລ້ວ ແມ່ນ ຄຳປານບໍ່ ແມ່ນອ້າຍບໍ່ ໄປ. ຮະ ບໍ່ແມ່ນເຮົາໄດ້ 10 ປີບໍ່ແມ່ ໄປເອົານຳສາວຕຸ້ຍນະແມ່ ນຳສາວຕຸ້ຍກັບວົງໃຜເກີດກ່ອນວະ? ຈັກແຫຼະ ບໍ່ຮູ້ ນະ. ເອົາຜ້າເຂົ້າເປືອກມາເດີ ໂຕເຂົ້າໂກຫົກນະ ເຂົາຈະໄດ້ເຮັດແນບ ບໍ່ ໃສ່ຖົງຢາງກໍບໍ່ຮູ້ນະ. ໜ້າກິນອີ່ຫຼີພີ່ນ້ອງເອີຍ. ໂອ້ ລະຫວ່າງເຊສູນກັບສາວແພມ ໃຜໜ້າກິນກວ່າກັນພີ່ນ້ອງ? ໂອ້ຍ ເອົາແບ່ງໄປໃສນີ້? ແບ່ງໃຫ້ພໍ່ ແບ່ງໃຫ້ພີ່ນ້ອງ ໃຫ້ພີ່ນ້ອງ ໃຫ້ພໍ່ນຳ. ພໍ່ນອນຢູ່ນາບໍ່? ໂອ້ ຈຸພໍ່ຍັງບໍ່ເຫັນລາວ ລາວນອນປະຈຳຢູ່ພຸ້ນເລີຍ. ໂອ້ຍເນາະ ທ່ານຜູ້ຊົມ ນີ້ແຫຼະບັນຍາກາດເຮືອນສາວແພມ ຕ້ອງໄດ້ບິແບ່ງ ຄົນໃຈກວ້າງໃຈຂວາງ ແມ້ແຕ່ 12 ໂມງກາງຄືນກໍຍັງມີຜູ້ມາຂໍຂອງຄົບຂອງກິນໄດ໋. ແມ່ສາວແພມນີ້ໃຈກວ້າງໃຈຂວາງ ຈົນມີອີ່ຫຍັງ. ໂອ້ຍ ພີ່ນ້ອງເອີຍເນາະ ນີ້ນະ ຊົນເຜົ່າຜູ້ໄທອີກ. ຂໍໄດ້ຂໍເອົາເນາະ ບໍ່ແມ່ນຊື້ໄດ້ຂາຍໝານເດີທ່ານຜູ້ຊົມ ຂໍໄດ້ຂໍເອົາ. ເປັນຕາກິນເດ້ເນາະ. ທອດນັ້ນແຫຼະ ທອດຄືຖົງຢາງ. ໂອ້ຍ ກໍຕັກເຂົ້າຖົງຢາງໂລດແຫຼະເນາະ. ຕັກຍາກ. ເນາະ ເປັນຕາແຊບນຳສາວແພມເດ້ພີ່ນ້ອງເອີຍ. ນີ້ລະບັນຍາກາດໃນຍາມຄ່ຳໆເນາະ ກາງຄ່ຳກາງຄືນເນາະ ຊິບໍ່ຊັດເຈນໄດ້ຈັກໜ້ອຍລະທ່ານຜູ້ຊົມເນາະ. ກ່ອນຊິໄດ້ກໍວຸ້ນໆຢູ່ພີ່ນ້ອງເອີຍ. ເຫັດເຂັມເຊັ່ນດຽວກັບ ມີຫຍັງ? ນີ້ໄດ້ບັນຍາກາດເນາະ ຕ້ອງໄດ້ບິແບ່ງພີ່ນ້ອງເອີຍ. ພີ່ນ້ອງພີ່ນຸ່ງນີ້ແຫຼະ ຕ້ອງໄດ້ຊ່ອຍເຫຼືອກັນ. ໄກ່ບໍ່? ຍາມ ໄກ່ບໍ່? ເອົາ ໄດ້ຢູ່ໄດ້ກິນກັນເດ້ເນາະ ດົນໆຈັ່ງມີເທື່ອໜຶ່ງໄດ໋. ຄັນບໍ່ຂາຍເຂົ້າກໍບໍ່ໄດ້ກິນ ສາວແພມວ່າແມ່ນບໍ່ສາວແພມ? ບໍ່ໄດ້ກິນແລ້ວ ບໍ່ມີເງິນຊື້. ອັນນີ້ເອົາເງິນຂາຍເຂົ້າເນາະ ຈັກຊອບນີ້ ສອງຊອບບໍ່? ຊອບເຄິ່ງ ຊອບເຄິ່ງ. ລະວັງ I love you ລະເບີດ. ຊ່ວງນີ້ກຳລັງ I love you ແຮງ ພີ່ນ້ອງເອີຍ ຜິດຫວັງຈາກບ່າວໄທເນາະ. ພີ່ນ້ອງທາງປະເທດໄທເນາະ. ພີ່ນ້ອງເອີຍ ບໍ່ແມ່ນກະລຸກກະລົນ ຄົນຊຸ່ມຊ່າ ບັນຍາກາດເນາະ. ເຮົາກັບມັນກໍບໍ່ໄດ້ລື່ນກັນດອກ ຄວາມຊຸ່ມຊ່າ. ແມ້ແຕ່ກາງຄືນໜ້າຮັກປານນີ້ ກາງເວັນໜ້າຮັກຊ່ຳໃດເນາະ ປານນັ້ນຍັງອົກຫັກ. ກາງເວັນນະແຮງໜ້າຮັກກວ່ານີ້ ແທບຊິບໍ່ມີຫາຍໃຈ ຈະມູກແວບ. ເປັນແນວໃດນະ? ຈະມູກບໍ່ໂດ່ງເລີຍ ມັນແວບ ມັນກໍເລີຍດັງຮັກ. ໂອ້ ບິແບ່ງ. ພໍບໍ່? ເອົາຂຶ້ນໄດ້ ຈະໄດ້ຖ້ວຍໄດ້. ເຂົ້າໃຈຢູ່ດອກ ເຫັນວ່າກັນ. ຕັກເອົາມາປຸຍ ນີ້ໄດ໋ ບັນຍາກາດພີ່ນ້ອງເອີຍເນາະ. ໃຈເຢັນ ໆ ບິແບ່ງ. ໃຊ້ກະຊາມດຳ ຂອງເຮົາໃຊ້ກະຊາມດຳເນາະ. ເຊີ ໃຊ້ກະເຊີ ເຊີໝໍ້ກິນກໍໄດ້ຂ້ອຍ. ກິນກັບສາວແພມນີ້ ຄົນງາມນີ້ ກິນເຊີໝໍ້ກິນກໍໄດ້ ເຊີ ຫ້າມລົ້ມເດີ ຄັນລົ້ມແລ້ວບໍ່ໄດ້ກິນ. ກິນເຊີໃຈສາວແພມນີ້ແຮງແຊບພີ່ນ້ອງເອີຍ ນີ້ນະເນາະ. ເຮັດເປັນໆຢູ່ເນາະ. ເຄີຍກິນບໍ່ໃສ່ໃຈນະສາວແພມ? ໄປຫາກິ້ງມາວ່ານັ້ນນະ ຊິໄດ້ກິນຕີນໂຕ. ເຕ້ເອີຍ ເພິ່ນເວົ້າຄັກຂະໜາດນັ້ນ ພີ່ນ້ອງທ່ານຜູ້ຊົມເນາະ ນີ້ເນາະ. ພໍ່ຫຼານເຂີຍຈະໄປຫາຜູ້ບ່າວມາ ໄດ້ກິນຕົ້ມແນ່ນອນ ບໍ່ໄດ້ກິນຕີນໄກ່ດອກ. ອັນນີ້ກໍຍັງໂສດເດີທ່ານຜູ້ຊົມເນາະ. ໄດ້ກິນ ແມ່ລ້ຽງດ່ຽວນີ້ກໍຫາລູກເພິ່ນບໍ່ມາຊ້ຳ ຈັກໄປທາງເລີ ນີ້ກໍໂສດຄືກັນນີ້. ມີແຕ່ຄົນໂສດເນາະລູກ. ໄດ້ກິນຕີນ ບໍ່ໄດ້ກິນຕີນໄກ່ດອກ ສາວແພມນີ້ເນາະ. ໂອ້ຍ ເຮືອນນີ້ມີແຕ່ເຮືອນສາວໂສດທ່ານຜູ້ຊົມ. ໃຜເນາະມາໂສດ ນີ້ກໍໂສດຄືກັນນີ້. ອັນຫຍັງກໍໄດ້ຕັກໃສ່ຖ້ວຍໄປຖ້ວຍມາ ຕັກໃສ່ກະຊາມມາກິນ. ເອົາ ບໍ່ໃສ່ກະຊາມແລ້ວ ໄປຕັກກິນຢູ່ພຸ້ນ ຕັກເອົາ. ສາວແພມບິແບ່ງເນາະ. ແບ່ງເໜືອແບ່ງໃຕ້ ແບ່ງໄດ້ນີ້ແຫຼະ ເພື່ອຊິໄດ້ກິນພີ່ນ້ອງເອີຍ. ແບ່ງຈົນເກືອບໝົດໝໍ້ໜຶ່ງ. ເຈົ້າຍັງບໍ່ໄດ້ ສາວຜູ້ໄທພີ່ນ້ອງຫຼາຍ ເກືອບໝົດໝໍ້ໜຶ່ງພີ່ນ້ອງທ່ານຜູ້ຊົມເນາະ. ແມ່ ໂທດພວກກູກໍເຮົາກິນຄຳເຮົາກໍໄດ້ເນາະ. ບໍ່ນະ ກູໂທດໄປເອົາແກັສ.